ຫັ້ນແຫຼະ. ພາກັນເປີດຄລິບມານີ້ ນັ່ງລຽງແຖວກັນຢູ່ນີ້ ບໍ່ແມ່ນຫຍັງເດ້ພີ່ນ້ອງເອີຍ ລໍກັບເຂົ້າ ໄດ້ກິ່ນຫອມມາແລ້ວຫະ ບໍ່ໄຫວແລ້ວ ຫິວເຂົ້າ ນັ້ນລະເນາະ. ອັນນີ້ຫາແຕ່ມາແຕ່ໂຮງງານ ໄປເຝົ້າໂຮງງານມາພີ່ນ້ອງເອີຍ. ເອົາ ສະບາຍດີເດີ ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ໄດ້ເບິ່ງຢູ່ວ່າຄລິບສາວປາຍ ອັນວ່າໄປໄທເມື່ອວານນີ້ ເຫັນຢູ່ບໍ່? ບໍ່ເຫັນຊ້ຳ. ຢ່າບອກນະວ່າຜູ້ສາວບລັອກເຟສໜີເລີຍ. ຍັງຢູ່ບໍ່? ລາວແຊັດມາ. ລາວແຊັດມາຢູ່ບໍ່? ຮະ ເນາະ ຜູ້ສາວກໍແຊັດມາຢູ່ ເຈົ້າຊິເອົາຫຍັງອີກຫຳ? ມີແຕ່ບອກວ່າ ນາງລົງໄປຖ້າເດີ. ບາງຄົນຜູ້ສາວຕອບຊ້າກະນ້ອຍໃຈເດ້ພີ່ນ້ອງເອີຍ. ເອົາ ອັນນີ້ນະ ຫຼາຍຄົນເນາະພີ່ນ້ອງເນາະ ເພິ່ນຄອມເມັນເຂົ້າມາວ່າ ເປັນຫຍັງລຸງເຮີມຄືຈັບສຸກີໃສ່ກັບອັນສະປາຍ? ສຸກີລາວບໍ່ຄ່ອຍເຮັດວຽກເຮັດງານ ສຸກີ ອັນນີ້ຄັນວ່າສຸກີຄືກອງມີນີ້ກໍຍັງໄຄວ່າຊັ້ນວ່າ. ໂອ້ຍ ເພິ່ນວ່າສຸກີບໍ່ເໝາະສົມກັບສະປາຍ ຫຼາຍຄົນເພິ່ນເວົ້າ. ເຫັນຄອມເມັນແບບນັ້ນນີ້ ເຈົ້າຄິດຈັ່ງໃດຫຼາຍ? ເຈົ້າຄິດເລີຍ ຊິໄປເຮັດວຽກ. ຊິໄປເຮັດວຽກເນາະ. ໂດຍ. ຄືຢູ່ບ້ານມັນບໍ່ມີວຽກເຮັດແຫຼະ ກໍບໍ່ໄດ້ເຮັດນັ້ນລະເນາະ. ເພິ່ນວ່າສຸກີນີ້ຄືບໍ່ເຮັດຫຍັງ ຄືບໍ່ເຮັດແບບວ່າ ຄືບໍ່ເຫັນວ່າສຸກີໄປປູກມັນ ຫຼືວ່າໄປເຮັດສວນກົງສວນກ້ວຍຄືກອງມີຫຍັງ. ຕອນນັ້ນຍັງໄປເຝົ້າໂຮງງານ ບໍ່ໄດ້ໄປ. ຄືເຮົາເຝົ້າໂຮງງານແລ້ວເຮົາກໍບໍ່ໄດ້ໄປໃສ. ໂດຍ. ສົມມຸດວ່າເຮົາໄປປຸບແລ້ວກໍມັນຕ້ອງຍາກຄົນອື່ນໄປເຝົ້າອີກ. ໂດຍ. ຕ້ອງໃຫ້ຕູ້ພໍ່ໄປເຝົ້າ ໃຫ້ເພິ່ນນີ້ໄປເຝົ້າຊີ້ເນາະ. ຄືພໍ່ລ້ຽງນີ້ກໍລາວກໍເຮັດສວນມັນຄືກັນເນາະ. ນ້ອງເຝົ້າຜູ້ດຽວຄັນລາວໄປ. ຄືແບບວ່າ ຄືສົມມຸດວ່າ ພໍ່ລ້ຽງໄປແລ້ວນ້ອງກໍຢູ່ ຢູ່ຜູ້ດຽວ. ຄັນພໍ່ລ້ຽງຢູ່ນ້ອງໄປໄດ້. ອໍ ຄັນວ່າພໍ່ລ້ຽງຢູ່ແລ້ວເຈົ້າໄປໄດ້ເນາະ. ໂດຍ. ຄືມັນຕ້ອງມີຄົນຢູ່ໂຮງງານຕະຫຼອດນະພີ່ນ້ອງເອີຍ. ບາງຄົນວ່າສຸກີບໍ່ຄ່ອຍຢູ່ເຮືອນ ມີແຕ່ໄປຫຼິ້ນໄປທ່ຽວໄປນັ້ນໄປນີ້ຊີ້ນະ. ບາງເທື່ອກາງຄືນກໍໄປຊັກຊັບ ບໍ່ມີໄຟໃນຢູ່ບ້ານ. ໂອ້ຍ ວ່າງ່າຍກໍຄືນ້ອງເພິ່ນນະເຝົ້າຢູ່ໂຮງງານພຸ້ນ. ໂດຍ. ເຂົ້າໃຈຢູ່ດອກພີ່ນ້ອງເອີຍ ແຕ່ບາງຄົນເພິ່ນແບບວ່າ ວ່ານ້ອງສຸກີບໍ່ເໝາະສົມກັບສະປາຍປານໃດ ສະປາຍໄປເຮັດງານຢູ່ໄທສູ້ຊີວິດອີ່ຫຍັງຊີ້ນະ. ອັນນີ້ນີ້ຄືສຸກີລາວກໍຢາກໄປໄທ ຢາກໄປຢູ່ບໍ່ລະ ໄປໄທ ຢາກໄປບໍ່? ໄປ. ຢາກໄປເນາະ. ເຮັດວຽກ. ໄປໄທນີ້ກໍຕ້ອງມີພາສປອດພີ່ນ້ອງເອີຍເນາະ. ເຮັດພາສປອດ ພາສປອດນີ້ກໍມັນກໍມີສຳມະໂນຄົວ ມີຮູບຖ່າຍໃນສຳມະໂນຄົວອີ່ຫຍັງຊີ້ນະ ຕ້ອງມີຄົບ. ຜູ້ສາວໂທມາ ຜູ້ສາວບອກແລ້ວວ່າຜູ້ສາວໄປໄທ? ບໍ່ໄດ້ໂທມາ. ແຊັດມາ ແຊັດມາບອກວ່າໄປໄທ ແຕ່ສຸກີບໍ່ໄດ້ບອກວ່າໄປຖ້າເດີ ໂນ່ນນີ້ນັ້ນ. ບໍ່. ດຽວ ບໍ່ໄດ້ເວົ້າວ່າຄັນຕາມໄປນີ້ຊິຫາການຫາງານໃຫ້ຢູ່ບໍ່? ໄດ້ຖາມຢູ່ບໍ່? ບໍ່ໄດ້ຖາມ. ເອົ້າ ເຈົ້າຄຸຍກັນແບບໃດຫຳ? ບໍ່ ຄຸຍກັນແບບໃດວະ ພີ່ນ້ອງເອີຍເນາະ. ບໍ່ແມ່ນຫຍັງພີ່ນ້ອງເອີຍ ຕອນແລກລຸງວ່າຊິເອົານ້ອງມາຈັບກ້ອງໃຫ້ ມານີ້ໃຫ້ ແຕ່ວ່າວຽກນະມັນບໍ່ໄດ້ໄປໃສ ວຽກມັນຢູ່ແຕ່ນີ້ ເວົ້າງ່າຍຊະ. ຕອນນີ້ນະ ຄືລຸງນີ້ເສັດຈາກພາລະກິດເຮັດອັນນີ້ນີ້ກະ ແລ້ວກໍລຸງກໍຊິເຮັດຫ້ອງນ້ຳໃຫ້ນ້ອງແຕ່ງກິງອີກ. ເຮົາກໍຊິບໍ່ໄດ້ໄປໃສເນາະພີ່ນ້ອງ ກໍມີເງິນສົມທົບເຮືອນສາວກົງມີນຳແດ່ ແລ້ວກໍເລື່ອງເຮັດເຮືອນຄົງເຮືອນຄົວນ້ອງກໍ ເພິ່ນບອກວ່າເບຣກກ່ອນ ເຮັດເຮືອນຄົວ ເພິ່ນຢາກເອົາໂຟກັສໄປທາງເຮືອນນ້ອງເອງ ວ່າຊັ້ນວ່າ. ອ້າຍລາວໂທມາຖາມລຸງຢູ່ມື້ເຊົ້ານີ້ ເພິ່ນບອກວ່າສະຫຼຸບແລ້ວກົງມີເສັດບໍ່ ອັນວ່າເຮືອນຄົວ ອັນໃຫ້ລຸງໄປເບິ່ງໄມ້ເບິ່ງຕອກກັນວ່າ ພວກປົງພວກແປ້ນຫັ້ນນະ. ເອົາເລີຍ ຍ່ຽວຍັງເຄີຍຍ່ຽວຈັກຈັ່ນບໍ່ນີ້ບໍ່? ບໍ່ແມ່ນຕິ ຝົນຕົກ. ບໍ່ແມ່ນເດ້ຫາ ມັນຝົນຍ່ຽວ ຍ່ຽວຈັກຈັ່ນ. ເບິ່ງແປ້ນວ່າມັນປວກກິນເບິດແລ້ວບໍ່ຈັກລາວວ່າ. ອີຫຍັງ? ວ່າພໍລະເບິ່ງຄລິບນ້ອງຈົນໝົດເບິດ. ເບິ່ງຄລິບນ້ອງຕົວເອງຈົນໝົດແບບຂ້ອຍ. ພໍ່ເຈົ້າບໍ່? ແມ່ນ. ຈະໄດ້ລະວ່າ ໂອ້ຍ ຫຼໍ່ແຫຼະ ສຸກີ ເລີຍຍ້ອງແຕ່ນ້ອງເລີຍ. ຍ້ອງນ້ອງຊາຍລາວບໍ່? ແມ່ນ. ໂອ້ ຄັນໄປໄທນີ້ນະ ລຸງບອກໄວ້ເລີຍ ຄັນໄປໄທນີ້ນະ ໜຶ່ງມາເນາະ ພີ່ນ້ອງເນາະ ຄວາມສະດວກສະບາຍ ແລ້ວກະການຢູ່ການກິນເຮົາ ນ້ຳໃຊ້ນ້ຳອາບເຮົານີ້ ມັນມາດຕະຖານ ວ່າງ່າຍຊະ. ຮັບຮອງວ່າຂາວ ເສຍຫຼໍ່. ຊ່ຳເຈົ້ານະ ໂອ້ຍ ມາດົງມາດຳນີ້ ຊ່ຳຊິນີ້ ສຸກີໄປໄທນະ ຂາວເລີຍລະວ່າ. ໂອ້ ຫຼໍ່ ຫຼໍ່ເລີຍແຫຼະ. ຕອນລຸງຊ່ຳສຸກີຕະກີ້ນີ້ ໂອ້ຍ ນາງເອີຍ ເສື້ອນີ້ແກ້ໄວ້ກໍບໍ່ໄດ້ ຜູ້ສາວເຂົາລອຍເອົາໄປຊັກໃຫ້. ເອົາແທ້ ສຸກີ ເວົ້າອີ່ຫຼີເດ້ ເວົ້າຄວາມຈິງເດ້ພີ່ນ້ອງເອີຍ. ຜູ້ສາວມີຄົນທີ່ແບບແອບມັກລຸງຊີ້ນະ ເຮົາແກ້ໃສ່ຕະກ້າໄວ້ ສີ ມັນມີສີແບບວ່າຫົກເຈັດໂຕນີ້ ບໍ່ເຫັນລະ ເຂົາເຈົ້າເອົາໄປຊັກໃຫ້. ແບບວ່າມັນມີຄົນທີ່ແບບເຂົາປຶ້ມເຮົາແຫຼະ ເຂົາມັກ ມັນມີຢູ່ໂຮງງານດຽວກັນຊີ້ເດ້. ແຕ່ວ່າລຸງກໍສູ້ຊີວິດມາແຕ່ນ້ອຍໆພຸ້ນແຫຼະ ແບບວ່າເຮົາຄົນສູ້ຊີວິດຢູ່ແລ້ວນະພີ່ນ້ອງເອີຍ. ແຕ່ວ່າຕອນຂຶ້ນໃໝ່ໆກໍໜ້າຕາດີ ຊ່ຳສຸກີນີ້ແຫຼະ ກໍບາງເທື່ອອາດຊິຫຼໍ່ກວ່າສຸກີກໍມີ ນີ້ ເພິ່ນຊິວ່າ ໃຈດີ ໃຈດີເອີ້ນວ່າ ເກືອບສະໝັກນ້ຳປັ່ນພີ່ນ້ອງເອີຍເນາະ. ຍັງບໍ່ທັນກິນເຂົ້າເຊົ້າເລີຍບໍ່ລະ? ຍັງ ຍັງເນາະ ຖ້າກິນ ເພາະວ່າທັງອ້າຍຊື້ອັນວ່າອັນນີ້ມາ ຊື້ໄກ່ມາໃຫ້ກໍມີ ແລ້ວຂົ້ວໃສ່ໜໍ່ໄມ້ສົ້ມ ຖ້າກິນເຂົ້ານຳກັນພີ່ນ້ອງເອີຍເນາະ. ມື້ເຊົ້ານີ້ກໍຊື້ເຂົ້າມາ ແບກຂຶ້ນໄປໄວ້ເທິງເຮືອນກະສອບໜຶ່ງ. ບໍ່ ກໍລຸງອ້າຍນີ້ແຫຼະຊື້ມາ. ອ້າວ ບໍ່ຊື້ມາກິນໃສເຮີ້ຍ ເຮົາກໍມາກິນເຂົ້າຢູ່ພີ້ຕະຫຼອດ. ບໍ່ນາງ ເຈົ້າໃສ່ຂ່າຫຼືວ່າໃສ່ຂີງ? ໃສ່ຂ່າຫຼືໃສ່ຂີງ? ຂ່າບໍ່? ຍ່ຽວມັນອ້າຍ. ຮະ? ຍ່ຽວມັນ ເຫັນລະ. ຂ່າກໍໄດ້ໜ້ອຍເອີຍ. ໃສ່ຂ່າແຫຼະ ໃສ່ຂ່າແຫຼະ ແມ່ນແຫຼະ ໃສ່ລະ ໃສ່ຂ່າ ໃສ່ກະປິ. ຢາກເຂົ້າກອກ ຢາກເຂົ້າກ້ອງ. ດຽວຢ່າມັນ ຢ່າມັນ ຢ່າມັນ. ໂດຍ ຢ່າເຮັດເປັນຊີບໄດ້ ກໍມີຮ້າຍໄດ໋. ເລືອດຕາມາເບິ່ງແລ້ວນະ. ຜູ້ສາວແຊັດມາບອກຢູ່ວ່າໄປໄທກ່ອນເດີ. ເຈົ້າຕອບ ນ້ອງກໍຊິໄປຄືກັນ ແຕ່ມີເງິນເຮັດບັດ. ເວົ້າງ່າຍວ່າເຈົ້າກໍຢາກໄປຄືກັນ ມີແຕ່ວ່າຄຸຍກັນ ໄວ້ຫາມຄຸຍກັນກັບອ້າຍປາຍຫັ້ນແຫຼະ ມີແຕ່ວ່າ ມາປາຍຂ້ອຍຢາກໄປເຮັດວຽກຢູ່ພຸ້ນ ໃຫ້ລາວຫາໃຫ້ບໍ່ ໃຫ້ລາວຫາວຽກໃຫ້ກ່ອນ. ເຮົາເຮັດພາສປອດໄດ້ຮຽບຮ້ອຍແລ້ວກໍເຮົາກໍຈະລົງໄປ. ບໍ່ກ້າແຊັດໄປ. ເອົາ ມັນຊິເປັນຫຍັງ ກໍແຊັດວ່າ ຂ້ອຍຢາກລົງໄປໄທ ໂນ່ນນີ້ນັ້ນ ເຮົາກໍແຊັດໄປ ບໍ່ເປັນຫຍັງດອກຫຼ້າເອີຍ. ຄັນຄົບເປັນແຟນບໍ່ໄດ້ ກໍຄົບເປັນພີ່ເປັນນ້ອງ ເປັນໝູ່ເປັນພວກກັນ. ມັນ ເລື່ອງອັນນີ້ມັນກໍຕ້ອງເບິ່ງກັນໄປດົນໆ ວ່າເຮົາ ບາງເທື່ອແຫຼະ ເຂົາເບິ່ງພຶດຕິກຳເຮົາ ບາງເທື່ອເຂົາອາດຊິມັກຢູ່ໃນໜ້າຕາເຮົາ ແຕ່ພຶດຕິກຳເຮົາມັນ ບາງເທື່ອເຂົາບໍ່ມັກຄົນຫຼິ້ນຄົນກິນ ຫຼືວ່າອາດຊິແບບວ່າຫຼິ້ນກິນກໍໄດ້ ເຂົາກໍກິນຄືກັນ ແຕ່ວ່າກິນເປັນເວລາ ກິນເປັນຍາມຊີ້ນະລະ. ດີໃຈ ຮ້ອງກວກໆມາ. ດີໃຈ ດີໃຈແຮງ. ອັນວ່າ ເຂົາອາດຊິແບບວ່າເຂົາເບິ່ງເຮົາແຫຼະ ພຶດຕິກຳເຮົາ ເຮົາຍັງຢາກຫຼິ້ນຢາກກິນຢູ່ ໂນ່ນນີ້ນັ້ນນັ້ນລະ ບາງເທື່ອເຂົາອາດຊິຍັງຊິບໍ່ພ້ອມຊິຄຸຍກັບເຮົາ. ແຕ່ບໍ່ແມ່ນໃຜດອກພີ່ນ້ອງເອີຍ ລຸງກໍເຄີຍເປັນ ແຕ່ລຸງມາຂຶ້ນ ເຮີ້ຍ ບໍ່ໃສ່ຜັກບົວ ບໍ່ໃສ່ດອກ ໃສ່ແຕ່ກະປິຫັ້ນລະ ເອົາກະປິໃສ່. ໂດຍ ເອົາກະປິແລ້ວກໍນ້ຳຕານແດ່ນາງເດີ ເຮັດແຈ່ວກະປິ ກິນກັບໜໍ່ໄມ້ຕົ້ມພີ່ນ້ອງເອີຍ. ທີ່ນີ້ຄືຫອມຄືໄກ່ ຫອມຄືໄກ່. ໂອ້ ດັງດີແທ້ໝໍນີ້ເນາະ ຢູ່ເທິງເຮືອນ. ບໍ່ ໄກ່ເອື້ອຍເຈົ້າເຮັດຢູ່ຫັ້ນ ຢາກເຂົ້າ ອ້າຍຊື້ມາໄກ່ໂຕໜຶ່ງມື້ເຊົ້ານີ້ ກິນຫຼາຍເລີຍມື້ຄືນ. ອ້າຍຖືກເລກ ເດ້ ຮະ ເພິ່ງ ເລັກມັນກໍແມ່ນນະ ແມ່ນ 4 ລ້ານ 5. ຖືກເລກມື້ນັ້ນນະ ກໍເລີຍ ກໍມາກິນຢູ່ພີ້ຕະຫຼອດ ເຂົ້ານະ ກັບ FC ເພິ່ນກໍດ່າລຸງນຳແດ່. ເພິ່ນດ່າຕະຫຼອດວ່າລຸງມາກິນເຂົ້າຢູ່ພີ້ຕະຫຼອດ ລຸງກໍຊື້ມາຕະຫຼອດເນາະ ຊື້ມາໃຫ້ກະສອບໜຶ່ງແລ້ວມື້ນີ້. ນ້ອງນີ້ຄັນເບິ່ງແລ້ວຄອມເມັນນະ ເອົາເມືອກ້ວຍ ເພາະວ່າລາວມາຂໍທານ ເນາະ ຊື້ມາດີເດ້ພີ່ນ້ອງເອີຍ ນະເນາະ ສຸກີເນາະ ຕັ້ງເທີຢູ່ເທິງເຮືອນນະ. ບໍ່ແມ່ນຫຍັງພີ່ນ້ອງເອີຍ ເຮົາກະ ເຮົາຮູ້ຢູ່ແລ້ວວ່າ ທາງເຮືອນເພິ່ນເຂົ້າໄຮ່ມັນບໍ່ໄດ້ຫຼາຍ ເຮົາກະຊື້ມາ ກະຈັ່ງໃດເຮົາກະຕ້ອງຊື້ມາກິນຢູ່ແລ້ວ. ໄປເຮືອນນ້ອງງົວ ນ້ອງງົວຍໍເຂົ້າກະດ່າອີກ ອັນນັ້ນກະໄດ້ດ່າ. ຈັກຊິວ່າຈັ່ງໃດ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ເພິ່ນເຕືອນເຮົານະ ແບບວ່າເພິ່ນບອກເຮົາ ເພິ່ນເຕືອນເຮົາ ເພິ່ນນີ້ເຮົາ ເພິ່ນເອົາໃຈໃສ່ແຫຼະຫຳເອີຍ ເພິ່ນເອົາໃຈໃສ່. ຄັນເພິ່ນບໍ່ເອົາໃຈໃສ່ ຄັນເພິ່ນບໍ່ເບິ່ງເຮົານີ້ ເພິ່ນບໍ່ໄດ້ດ່າເຮົາ ບໍ່ໄດ້ໄດ້ໃດ ເພິ່ນຕ້ອງ ອີຫຍັງອັນນີ້ກໍໄດ້ ຮະ ອັນນີ້ ຮະ ອັນນີ້ເດ້ ເນາະ ເດີ ເບິ່ງວ່າ ໃຊ່ໂຕມັນນະ ໂຕສ່ຳນີ້ ໃຊ່ໂຕມັນຢູ່ໃສຫຳນະ ນີ້ ຕົງນີ້ ໃຊ່ ນີ້ ເຫັນລະ ເຫັນບໍ່ ໂອ້ ຂ້ອຍຊິເອົາ ຊິເອົາໄດ້ ເອົາບໍ່ໄດ້ ເອົາມັນບໍ່ ມັນບິນໜີເລີຍເນາະ. ມາພີ້ ມາພີ້ ມາພີ້. ຈັກເວົ້າອີ່ຫຍັງ ໂອ້ຍເນາະ ຈັກເວົ້າໄວ້. ແມ່ໄກ່ ເຈົ້າມີແນວກິນຢູ່ບໍ່? ຂ້ອຍອັນວ່າຊື້ໄກ່ມາໃຫ້ກົງມີຂົ້ວ ດຽວໃຫ້ກົງມີແບ່ງມາໃຫ້ກິນເດີ. ໂດຍ ມີແຕ່ວ່າໄປລອງເບິ່ງ ມີແຕ່ວ່າລອງເບິ່ງ. ອັນວ່ານີ້ກໍມີແຕ່ວ່າເຮົາຊິຖາມຄົນເຮັດບັດເຮັດນີ້ແຫຼະ. ເຈົ້າໃສ່ແລ້ວບໍ່ນາງກະປິນະ? ເອົາມາພີ້ ຮະ? ເອົາມາພີ້ ເອົາມາພີ້ ມາ ເອົາມາພີ້ ຂະນໍກັບນັ້ນພ້ອມ ກະປິພ້ອມ. ແປ້ງນົວນຳເດີ ແປ້ງນົວແລ້ວກໍນ້ຳຕານ. ຮະ? ນ້ຳຕານຢູ່ໂຮງງານ. ໄປ ມາພີ້ ໄປ ໂຕຂີ່ໄປເອົານ້ຳຕານມາ ດຽວເຮັດເອງ. ເອົາແປ້ງນົວມານຳ ນ້ຳປາມານຳເດີ. ຂ້ອຍກໍຊິຕີ ໃຜຈັບເກັ່ງກວ່າກັນກອງລູກ. ຮະ? ຂ້ອຍກໍຊິຕີ. ໂຕໃດຈັບເກັ່ງກວ່າບໍ່? ສຸກີເລີຍຍັງລາວບໍ່ເກັ່ງ. ຮະ? ຍັງບໍ່ຈັບ. ສຸກີລາວຍັງບໍ່ຊິນເດ້. ສຸກີລາວຍັງບໍ່ນີ້ ຍັງບໍ່ຊິນປານໃດ. ເຈົ້າໄດ້ຈັບເລື້ອຍເດ້ເວີຍ. ແຕ່ລະມື້ນະໄປສາກຢູ່ໃສຫຳໂທລະສັບ? ສະແດງ. ເປັນເລື່ອງເລີຍເດ້. ກຸນແຈລົດບໍ່? ບໍ່ມີນ້ຳຕານມັນບໍ່ແຊບໄດ໋ເຮີຍ. ບໍ່ມີເງິນເຂົາກໍຊື້ໃຫ້ກິນ. ຮະ? ເຂົ້າບໍ່? ໂດຍ ຄືຄືນນີ້ນະ ຂອງກິນເຂົາຊື້ໃຫ້. ນ້ອງເຄີຍຊື້ໃຫ້ເຂົາຕອນນັ້ນເດ້ ນ້ອງມີ. ໂອ້ ບັດນ້ອງບໍ່ມີເລີຍ. ໝູ່ ໂດຍ ບໍ່ລະ ໝູ່ເຈົ້າເຮັດວຽກຫຍັງຫຳ? ເວົ້າງ່າຍກໍຄືຢູ່ພີ້ ບາງເທື່ອເຂົາກໍລົງສະຫວັນ. ເອື້ອຍຢູ່ບ້ານດົງລະວ່າອ້າຍເຮັດກິນແຊບ. ອາລົມດີ ອາລົມດີກັບບ້ານ. ລຸງເຮັດແຊບ ເຮັດກິນນະ. ບໍ່ແຊບຈັ່ງໃດ ພໍ່ໄກ່ ຂ້ອຍເຮັດອາຫານມາເກືອບ 7-8 ປີ. ເຂົາວ່າ ໂອ້ ແຊບອີ່ຫຼີລຸງ ເຮັດ ໂອ້ ແຊບ ແຊບ. ຂ້ອຍເຮັດກັບເຂົ້າມານີ້ 7-8 ປີໄດ໋ ພໍ່ໄກ່ ຂ້ອຍເຮັດນະ. ຢ່າໄປໃສ ໄປໃສ ບໍ່ຕ້ອງໄປ ມາພີ້ເລັວໆ ມາພີ້ເລັວໆ ມາ. ລົດໄດ໋ ລົດໄດ໋. ເອົາຫຼານເດີຄັບ. ດຽວມັນເຄັມໄດ໋ເຮີ້ຍ. ກະປິ. ໂອ້ ແຕ່ຂີ້ຄ້ານ ນະ ວ່າເພິ່ນນະຄອມເມັນ ແມ່ນ ຈະນາຍກໍໄປເຮັດວຽກວ່າ ຄັນໄດ້ເງິນເຮັດບັດ ເຂົາບໍ່ເຫັນ ອ້າວ ຖືກ ພີ່ນ້ອງເພິ່ນວ່າ ສຸກີກັບສະປາຍບໍ່ສົມກັນ ເພິ່ນວ່າສຸກີບໍ່ເຮັດວຽກ ຂີ້ຄ້ານ ບໍ່ຄ່ອຍເຮັດຫຍັງ ເພິ່ນວ່າຫັ້ນ. ຕອນນັ້ນເຮັດຕະຫຼອດ ຈົນວ່າເປັນໝາກໄຂ່ຫຼັງນີ້ບໍ່ໄດ້ເຮັດຫຍັງເລີຍ ເຂົາເວົ້ານະ. ນ້ອງບໍ່ໄດ້ເຮັດດົນເລີຍ. ໂດຍ ໝາກໄຂ່ຫຼັງອັກເສບແມ່ນບໍ່ລະ? ນ້ອງນຳຢູ່ໂຮງງານ ນ້ອງກໍກິນໄດ້ແຫຼະ ບາງເທື່ອນະ. ໂອ້ຍ ນ້ຳປະປານະ. ໂດຍ ນ້ອງກິນຕະຫຼອດ. ກິນນ້ຳບໍ່ສະອາດ ມັນກໍນີ້ແລ້ວເນາະ ມັນກໍຕ້ອງກິນນ້ຳໃຫ້ມັນສະອາດແດ່. ອ້າຍກໍບອກຢູ່ ບອກວ່າຕູ້ພໍ່ລາວເຖົ້າແລ້ວ ຄືບໍ່ຊື້ນ້ຳສະອາດມາໃຫ້ລາວກິນ ນ້ຳເຂົາຂາຍເປັນຕຸກຫັ້ນເດ້. ອັນນີ້ກິນນ້ຳ ອັນນີ້ກໍບໍ່ໄດ້ຕອງ ບໍ່ໄດ້ຫຍັງກິນ. ກິນມັນບໍ່ໄດ້ຕອງໄດ້ຫຍັງ ມັນອັນຕະລາຍ. ອາມີຕອນນັ້ນເປັນໜິ້ວບໍ່? ໃຜ? ແມ່. ຂອງມີນີ້? ແມ່ກໍເປັນ ອາມີ ອ້າຍ. ອໍ ໂອ້ ໄປພາຢູ່ຫວຽດພຸ້ນບໍ? ເອີຍ ຄັນຫາໄດ້ວຽກແຄ່ນັ້ນ ໄປລະເຮັດເລີຍ. ເຮົາກໍຕ້ອງໃຫ້ເຂົາຫາວຽກໃຫ້ກ່ອນນະຫາ. ຕ້ອງ ບໍ່ແມ່ນໄດ້ໄປກະ ອັນນ້ອງຊາຍອ້າຍຄົນໜຶ່ງກໍມີ ຫຼານຊາຍອ້າຍກໍມີ ຫຼາຍຄົນຢູ່ດອກ ຢູ່ໄທນະ ບໍ່ອຶດດອກ. ດຽວອ້າຍ ເດືອນເທົ່າໃດຂ້ອຍ? ຮະ? ເດືອນເທົ່າໃດ? ເດືອນໜຶ່ງກໍປະມານໝື່ນກວ່າບາດ ກໍມີ 6 ລ້ານ 7 ລ້ານນີ້ແຫຼະ. ປະມານ 10 ລ້ານ. ຫຼັກໆ ຕ່ຳສຸດກໍ 6 ລ້ານນະ ເປັນເງິນກີບເຮົານະ ຕ່ຳສຸດກໍປະມານ 6 ລ້ານ. ຂັ້ນຕ່ຳກໍ 6 ລ້ານ ຂັ້ນສູງສຸດກໍ ໂອ້ ຫຼາຍໄດ໋ ແລ້ວແຕ່ເຮົາເຮັດເປັນ ຄື ຄັນເຮົາຮັກ ທັງເຮົາກິນໄດ້ເດືອນໜຶ່ງ ຄືລຸງນີ້ ຄືອ້າຍເຮັດນີ້ ຕອນນັ້ນນະ ເດືອນໜຶ່ງນະ ເດືອນໜຶ່ງມັນຕົກຢູ່ປະມານ 30,000 ປາຍບາດ 30,000 ປາຍ 30,000 ປາຍບາດ ກໍມັນຕົກຢູ່ 30,000 ນີ້ມັນໄດ້ເທົ່າໃດວະພີ່ນ້ອງ? ເດືອນໜຶ່ງມັນໄດ້ 6 ລ້ານ ປະມານ 20 ປາຍລ້ານ ເດືອນໜຶ່ງນະ. ຈັກປີແລ້ວເຮັດ? ກໍຫຼາຍປີແລ້ວ ຫຼາຍປີ ເພາະວ່າເຮັດມາ ເພາະວ່າເພິ່ນຈ້າງເປັນມື້ພີ່ນ້ອງເອີຍ ມື້ໜຶ່ງນະ ເພິ່ນຈ້າງມື້ໜຶ່ງ ມື້ລະ 1,100 ບາດ ມື້ໜຶ່ງ 1,100 ບາດ 1,100 ບາດ ກະຢຸດເດືອນໜຶ່ງກະຢຸດປະມານສອງມື້ ເດືອນໜຶ່ງຢຸດສອງມື້ ຢຸດສອງມື້ ຄັນວ່າບໍ່ຈຳເປັນອີ່ຫຼີເພິ່ນກໍບໍ່ໄດ້ຢຸດຫັ້ນນະ. ຄືຮ້ານອາຫານນະ ເດືອນໜຶ່ງເພິ່ນຢຸດສອງມື້ ແຕ່ກໍໄດ້ເງິນກໍດີ ຖືວ່າດີເລີຍແຫຼະຕອນນັ້ນນະ. ແມ່ນ້ອງນີນີເພິ່ນທ້ອງນ້ອງນີນີ ຕອນນັ້ນລຸງເຮັດວຽກຜູ້ດຽວ ກຸ້ມກິນນະ ເຫຼືອເກັບອີກ. ເພິ່ນຊື້ກ້ວຍບໍ່ຫຳ? ແມ່ນບໍ່? ໝາກນາວ ຄັກອີ່ຫຼີ. ເພິ່ນຈ້າງກໍລົງຄລິບໝໍລາທີ່ເຟສບຸກ ຍັງເປັນຕິດລຳບາກ. ຊື້ກ້ວຍບໍ່? ກ້ວຍເຂົາ ກ້ວຍສະຫຼາບໍ່? ກ້ວຍແຮະເຮົານະ ກ້ວຍຂອງແມ່ນີ້ ແມ່ອອກຂາຍ. ນ້ອງນີ້ແລ້ວເດ້ ນີ້ບໍ່ໄດ້ເຮັດຫຍັງ ຮະ? ຢູ່ແຕ່ໂຮງງານນັ້ນແຫຼະ. ວ່າຂີ້ຄ້ານກະຖືກເຂົາ ຂີ້ຄ້ານກະຖືກເຂົາ ດົນແລ້ວບໍ່ໄດ້ເຮັດ. ເຮົາບໍ່ໄດ້ເຮັດເຖິງເນາະ ຫຳເນາະ. ໂດຍ ເວົ້າງ່າຍກະບໍ່ແມ່ນວ່າຂີ້ຄ້ານເດ້ ບໍ່ໄດ້ແມ່ນວ່າຂີ້ຄ້ານເນາະ ຄືນ້ອງບໍ່ມີວຽກເຮັດ. ສວນກ້ວຍນີ້ນ້ອງນີ້ຖາມຫຼຽວ ຜູ້ດຽວນ້ອງກໍພໍນີ້ຖາມ ສວນກ້ວຍໄດ໋. ໂດຍ ສວນໂຕຂອງແມ່ ຜູ້ດຽວນ້ອງກໍໄປ ຝົນຕົກນີ້. ຢ່າເວົ້າງ່າຍ ຕະກີ້ເຮົາບໍ່ໄດ້ເຝົ້າໂຮງງານເນາະ. ເວົ້າງ່າຍວ່າບໍ່ແມ່ນວ່ານີ້ເດ້ພີ່ນ້ອງເອີຍ ກະຄືຄັນນ້ອງມີວຽກມີງານເຮັດກະເຮັດ ບໍ່ແມ່ນວ່າຊິບໍ່ເຮັດຫຍັງໃດໆ. ຄືນ້ອງບໍ່ຢູ່ເຮືອນນີ້ ຄືນ້ອງໄປຢູ່ໂຮງງານພຸ້ນ ເຝົ້າໂຮງງານ ແລ້ວ ກະຢູ່ໂຮງງານສົ່ງເສື້ອຢູ່ນັ້ນ ແລ້ວກະຄັນບໍ່ມີບ່ອນຊັກ ກາງເວັນນ້ອງກໍໄປຊັກ ເພາະຢູ່ໂຮງງານໄຟມັນບໍ່ແຮງປານໃດເດ້ ແຜ່ນຊັກນະ. ເຂົາຢາກໃສ່ດອກນະ ຢາກຫຍັງນະ ອ້າຍໄປຊັກແລ້ວມັນກໍບໍ່ພໍ. ຖ້າຍາມແບບພໍ່ບໍ່ໄກ່ຈຸດໄຮ່ນີ້ ລາວກໍໄປເອົາຟືນເກັບໄວ້ມ້ຽນຄືເກົ່າ ຄືກັນໄດ໋ລຸງ ສຸກີໄດ໋. ໄປຢູ່ ດຽວນີ້ນັ້ນນ້ອງບໍ່ໄດ້ເຮັດຫຍັງ ຕອນນ້ອງມາເຝົ້າໂຮງງານນີ້ບໍ່ໄດ້ເຮັດຫຍັງ. ເອີ້ນວ່າເຮົາໄປໃສບໍ່ໄດ້. ໂດຍ. ກາງເວັນນະໄປໃສບໍ່ໄດ້ ກາງເວັນເຝົ້າໂຮງງານ ຍາມມື້ຄືນບັດ ໂອ້ ເຮັດແນວໃດເຮີ້ຍ ມັນບໍ່ມີທາງໄປກໍໄປຫຼິ້ນແລ້ວເນາະ ເຮີ້ຍເນາະ. ກໍບໍ່ຕິ ນີ້ກໍຄືເຮົາ ຄືເຮົາກໍຜ່ານຈຸດເປັນໄວລຸ້ນມາກ່ອນແຫຼະພີ່ນ້ອງເອີຍເນາະ ລຸງກໍຜ່ານມາກ່ອນແຫຼະ. ນ້ອງສະບາຍ ຄັນວ່າມີບ່ອນຊັກແລ້ວນ້ອງບໍ່ໄປ. ເວົ້າງ່າຍວ່າຄວາມມັນວ່າເໝາະສົມກັບບໍ່ເໝາະສົມກັບສາວປາຍນະ ອັນນີ້ລຸງບໍ່ກ້າຕັດສິນໃຈ ເພາະວ່າເຮົາຊິເວົ້າວ່າ ນ້ອງບໍ່ເໝາະສົມໂນ່ນນີ້ນັ້ນ ກະເວົ້າບໍ່ໄດ້ພີ່ນ້ອງ ເພາະວ່າຄົນເຮົານະ ມັນປ່ຽນແປງກັນໄດ້ ມັນປ່ຽນໄດ້ວ່າເຮົາຊິເລືອກແບບໃດເນາະ. ຄືເຮົາກໍເຄີຍຜ່ານຈຸດການທີ່ເປັນໄວລຸ້ນມາກ່ອນແລ້ວ. ຕາແອມ ບໍ່ແອມ ມັນຂາດ ຫອມຢູ່. ຮະ? ຫອມ ຫອມບໍ່? ບໍ່ແຊບ. ແຊບ ເປັນຫຍັງຊິບໍ່ແຊບ? ບໍ່ຫຍອກຊື່ ໆ ນ້ຳປະ ອັນໃດກໍເຄືອໜຶ່ງນະແມ່. ໂອ້ ເຮົາຂາຍແຕ່ລະເທື່ອ 50 ເຄືອນີ້ເຄືອໃຫຍ່. ຢູ່ບ້ານລຸງນະ ຫວີລະ 10 ຫວີລະ 20 ຄັນກ້ວຍສຸກນະ ຄືຂອງມີແກ່ມາມື້ເຊົ້ານີ້ນະ ແພງດີໄດ໋ຢູ່ບ້ານນະ. ເຮົາຍັງເວົ້າຢູ່ ຍາມບຸນມີບຸນມີງານຊີ້ແພງ. ດວກ ນ້ຳພິກກະປິ ພີ່ນ້ອງເອີຍ ບໍ່ມີອັນວ່າ ບໍ່ມີອັນນີ້ ລຸງວ່າຊິໃຫ້ກອງມີເອົາຂີງມາໃສ່ ນາງບັດໄປເອົາຂ່າມາ ບອກແນ່ ສົງໄສລາວຟັງຜິດ ເອົາຂ່າມາໃສ່ກໍໄດ້ໃສ່ຂ່າບັດນີ້ ແຕ່ກໍແອມຢູ່ດອກ. ໃສ່ໂລດ ມັນສົ້ມໆ ປ່ຽວໆ ມັນຈັ່ງແຊບ. ແຕ່ຄິດຮອດຢູ່ເວີຍ ບໍ່ສຸກີ. ເຂົາມາ ເຂົາເວົ້າລຸງວ່າ ລຸງເຮີມພານ້ອງໄປເຈີສາວໆ ແລ້ວນ້ອງອົກຫັກ ລຸງເຮີມຕ້ອງຮັບຜິດຊອບເລີຍນະ. ຈັກຊິຮັບຜິດຊອບຈັ່ງໃດແລ້ວເນາະ ຜູ້ບ່າວຜູ້ສາວຂອງພໍ່ກັນເອງ ໄປຄຸຍກັນອົກຫັກຈັ່ງໃດ ຍັງກໍບໍ່ໄດ້ທັນວ່າຕົກລົງວ່າເລີກວ່າລາ ບໍ່ໄດ້ຕົກລົງວ່າຄົບວ່າຫາກັນເນາະ ສຸກີເນາະ. ໂດຍ ບໍ່ໄດ້ຄົບ ຍັງບໍ່ໄດ້ຫຍັງລົມ ໂດຍ ລົມກັນແຕ່ວ່າສຸກີນະແອບປື້ມຫັ້ນແຫຼະ. ປຶ້ມລະ ດົນ ໂດຍ ບໍ່ໄດ້ປຶ້ມໃຜ. ດົນແລ້ວບໍ່ ບໍ່ໄດ້ປຶ້ມຜູ້ສາວນະ? ໂດຍ. ກໍມີ ກໍມີ ມີ ຕົວເບິ່ງນາງ ຕົວເບິ່ງ. ເອົານ້ຳຕານບັກຫຼາຍໆ ໜຶ່ງມື້ນະ. ບໍ່ແກະໃສ່ຖ້ວຍລະມັນໄດ້. ອັນນັ້ນມົດກິນແຫຼະ. ມັນຄືຈັ່ງຊິເດີງຽມເນາະ ເຮີ້ຍ. ໄດ້ຢູ່ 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 ໄດ້. ມັນຄືຈັ່ງຊິເດີງຽມໂຕເອີຍ. ນັ້ນໂຕຢູ່. ຕ້ອງເບາະລັກກັນ. ຈະມີຈັກເດີງຽມໃສ່ກິນນະ. ກໍມີ ເຂົາເວົ້າວ່າກິນມົດໂຕໜຶ່ງນີ້ຊິໂງ່ໄປ 7 ມື້ ພີ່ນ້ອງເອີຍ ບໍ່ກ້າກິນເດ້ນີ້ແບບນີ້. ນ້ອງກິນ. ເພາະວ່າເພິ່ນເວົ້າຫັ້ນນະ ແຕ່ວ່າກໍຄືຊິໂງ່ຫຼາຍເຕີບຢູ່ ຕົ້ມອັນວ່າ ໂງ່ ແມ່ນ ຕົ້ມມັນວ່າປາຄໍ່ໃຫຍ່ໃສ່ມົດແດງ. ໃຊ້ໄປໃຊ້ນະ? ຊື້ສະບູ. ຫອມບໍ່ສຸກີ? ຫອມ. ຖາມອີ່ຫຼີເດ້ ຖາມເວົ້າອີ່ຫຼີເດ້. ອີ່ຫຼີ ນ້ອງຍັງມັກນີ້. ຮະ? ນ້ອງມັກນີ້. ມັກບໍ່? ໃຫ້ຊິມຢູ່ຄັບ ສຸກີ ຊິມຢູ່. ຣີບໝົດແລ້ວ. ຮະ ພໍດີບໍ່? ຫວານໄດ້ບໍ່? ສົ້ມໄດ້ຍັງ? ດີ. ສົ້ມໄດ້ບໍ່? ສົ້ມໆ ລີ້ນໂຕນະ ຫວານໆ ລີ້ນໂຕນະ ບໍ່ໃຊ່ ບໍ່ແມ່ນລີ້ນເຊບແລ້ວ ລີ້ນໂຕນະ ຕ້ອງເຈີເຮົາ. ແລ້ວນີ້ວ່າລີ້ນເຊບ. ນີ້ເດ້ ສົ້ມໆ ຫວານໆ ແບບນີ້ ແຊບ ແອມ ກິນກັບໜໍ່ໄມ້ຕົ້ມເນາະ ສຸກີເນາະ. ລຸງຊື້ບໍ່ໜໍ່ໄມ້ຕົ້ມ? ຊື້ຈັ່ງໃດ ລຸງເອົາມາແພງເລີຍ ລຸງຊິຊື້ມາຫຍັງ? ວ່າລຸງຊື້ແຄມທາງເຂົາຕົ້ມໝົດແລ້ວ. ບໍ່ ລຸງ ເບົາລີຊື້ມາເລີຍ ລຸງຕົ້ມມື້ຄືນນີ້ ລຸງຕົ້ມແລ້ວລຸງເອົາມາລູກລະ. ນ້ອງສະເກັດ. ໄປຫາມໄປ ເອົາໄປ ຖືໄປ ເອົາໄປໂຕນີ້ກະ ນີ້ ໄປເກັບເຮົາ ເອົາຖ້ວຍມາເດີຫຼ້າເດີ. ໂດຍ. ລຽງ ຊີມຢູ່ລູກລະ. ເປັນນີ້ບໍ່? ໂດຍ. ແຊບ. ຕັກ. ປັບໝາກຊາວ. ປັບໝາກຊາວ ເອົາ ລຽງມາຈັບກ້ອງພີ່ລູກຫຼ້າ ມາຝັ່ງນີ້. ແຊບແທ້ລູກ. ແຊບບໍ່? ມາ ມາ ສອງຄົນນະພີ່ນ້ອງເອີຍ ມີແຕ່ຄົນໜ້າຕາດີ ເຮັດບໍ່ແຊບຊິໄປໃສເນາະ. ສາມຄົນ ໝູ່ທັງກອງມີນຳ ກໍແຊບແຫຼະ ກໍແອມແຫຼະ. ກືນນ້ຳລາຍຢູ່. ຮະ? ກືນນ້ຳລາຍແຫຼະ ຂີ້ກືນນ້ຳລາຍພີ່ນ້ອງເອີຍ. ດຽວ ອ້າຍຖາມເຈົ້າ ເຈົ້າຈຳໄດ້ບໍ່ ອ້າຍເຮັດແບບໃດມື້ກີ້? ຈຳໄດ້ບໍ່? ຈຳ ມັນຊິຍັງອັນຕະນັ້ນນະ. ໂຕຈຳໄດ້ບໍ່ ອ້າຍເຮັດແບບໃດ? ອ້າຍປຸງແບບໃດ? ຮະ? ຈຳໄດ້ຢູ່. ຈຳໄດ້ຢູ່ເນາະ. ໂດຍ. ຈຳໄດ້ ມື້ໜ້າເຮັດກິນ ຊິຍາກຫຍັງ ມາວາງໄວ້ພີ້ລະ. ໄດ້ຢູ່ ເຮັດເນາະ ແຕ່ຢ້ານມັນບໍ່ຖືກກັບອັນນີ້ນະ. ບໍ່ຄືອ້າຍເຮັດນີ້ ແລ້ວກະເກືອນີ້ຢ້ານບໍ່ຖືກ. ບໍ່ ບໍ່ຕ້ອງໃສ່ເກືອ. ຕ້ອງໃສ່ ໃສ່ກະປິ ໃສ່ກະປິ ໃສ່ຊູລົດ ແລ້ວກໍນ້ຳຕານ ປະອັນນີ້ ເອີ ປະເທິງກໍໄດ້ລະ ດີແລ້ວ ໂດຍ ອັນວ່າໜໍ່ໄມ້ກໍມີໄວ້ໃສ ອັນວ່າມື້ເຊົ້ານີ້ວ່າ ໄດ້ ເອົາໄປ ໄປຫາເບິ່ງໜໍ່ໄມ້ຢູ່ໃນພຸ້ນ ໜໍ່ໄມ້ບໍ່ແມ່ນຢູ່ນີ້ບໍ່? ຢູ່ໃສ? ບໍ່ແມ່ນນະ ເນາະ ດຽງເນາະ ແລ້ວກໍໄມ້ຕາບັງກະ ໜໍ່ໄມ້ຕົ້ມມື້ເຊົ້າໄວ້ໃສວະແມ່? ຫິວເຂົ້າເດ້ພີ່ນ້ອງເອີຍ ພາກັນເຮັດເອງໄດ້ບັດນີ້ນະ. ເມືອເຮືອນພຸ້ນກະ ລຸງບອກນ້ອງເລີຍວ່າ ເຮັດຄືເຮືອນເຈົ້າເດີລູກຫຼານເດີວ່າ ຢູ່ແບບເຮືອນຕົວເອງເລີຍ. ໄປແກ້ໃສ່ແກ້ພຸ້ນບໍ່? ໂດຍ ໄປໆໆ ພີ່ໆ ເອົາແນວໃສ່ມາ. ຄ່ອຍຕໍ່ນ້ຳປະ ຊິຊັກເຄື່ອງຢູ່ໄດ໋ມື້ນີ້ພີ່ນ້ອງເອີຍ ລຸງນະ. ໂອ້ຍ ເສື້ອພໍ່ຈັນຕົກແລ້ວນະ. ນັ່ງລົງລູກລະ ນັ່ງລົງ ນັ່ງລົງ. ເອີ ໂອ້ ໄປນັ່ງຢູ່ຕົ້ນມ່ວງຜູ້ເຈົ້ານະ. ເອີ ໃຫ້ຄົນໜ້າຕາດີເຂົາເຮັດກັບເຂົ້າໃຫ້ກິນນີ້. ເຂົາຄືບໍ່ອາບນ້ຳຢູ່ນີ້ນະ? ໃຜ? ນີ້ ໃຜ? ວ່າຄົນຢູ່ເຮືອນ ເຂົາມັກອາບຢູ່ນີ້ ເຄີຍແລ້ວ. ຢູ່ພຸ້ນກໍເຂົ້າຫ້ອງນ້ຳ. ນ້ອງບໍ່ເຄີຍແລ້ວ ນ້ອງອາບຢູ່ນັ້ນນະ. ແມ່ນເນາະ ມັນອາບຢູ່ຫັ້ນສະບາຍກວ່າເນາະ ສຸກີເນາະ. ນ້ອງອາບ ມີແຕ່ອາບໄປເຮືອນໝູ່ແລ້ວກໍອາບເລີຍ ອາບຢູ່ເຮືອນບໍ່ມີຫ້ອງນ້ຳ. ເຮັດຊ່ອຍກອງມີກ່ອນພີ່ນ້ອງເອີຍ ກອງມີລາວເຮັດກັບເຂົ້າຜູ້ດຽວ ລາວຂະມຸກຂະມຸມຢູ່. ກອງມີດຸເນາະ ສຸກີເນາະ ດຸບໍ່ສຸກີ? ດຸ ໄປຫຼິ້ນກໍບໍ່ໄດ້ໄປໃສ. ແມ່ນມາ ໄປໃສກໍບໍ່ເຄີຍໄປ. ບໍ່. ມີຄົນມາຈີບລາວຢູ່ສຸກີ? ຮະ ບໍ່ຮູ້ຄືກັນ. ຢູ່ແຕ່ເຮືອນເດ້ ຢູ່ແຕ່ເຮືອນ. ນ້ອງອອກໄປຫຼິ້ນ. ເວົ້າງ່າຍ ບຸນສິນລາວເຄີຍໄປບໍ່ຫຳ? ມີແຕ່ບຸນຊ່ວງເຮືອລາວເຄີຍໄປຢູ່. ເອີ ໄປຍາມມື້ເວັນ ໄປຄືຍາມຄືນ? ມື້ເວັນ. ຍາມມື້ເວັນ. ມື້ຄືນລາວບໍ່ໄປ. ເອີ ດີເດ້ພີ່ນ້ອງເອີຍເນາະ ຄັນໄດ້ຄົນແບບນີ້ນະ ແບບວ່າ ບໍ່ແມ່ນວ່ານ້ອງຍອງເດ້ ເຂົາບໍ່ເຫັນວ່ານ້ອງຍອງເອື້ອຍເດ້. ໂດຍ ແຕ່ນ້ອງນີ້ ນ້ອງຍອມຮັບເລີຍວ່ານ້ອງຂີ້ຄ້ານດຽວນີ້ ນ້ອງບໍ່ໄດ້ໄປໃສ ນ້ອງຢູ່ແຕ່ໂຮງງານເດ້. ໂດຍ ເວົ້າງ່າຍເຮົາບໍ່ໄດ້ເຮັດຫຍັງ ເຂົາເວົ້າຫຍັງກໍຖືກແມ່. ໂດຍ ເຮົາຍອມຮັບວ່າເຮົາບໍ່ໄດ້ເຮັດຫຍັງເນາະ. ໂດຍ ເພາະວ່າເຮົາເຝົ້າໂຮງງານ. ຕະກີ້ກໍເຄີຍເຮັດແມ່ນບໍ່ລະ? ສວນກົງສວນກ້ວຍຫຍັງຊີ້ກໍເຄີຍເຮັດເນາະ. ກ້ວຍນີ້ນ້ອງແຫຼະຖາງ. ເອີ ຖາມເບິ່ງກົງມີນະ ກ້ວຍເສື້ອ ກັບພໍ່ແຫຼະເນາະ. ແມ່ນ ແລ້ວກໍກົງມີເຮັດໃບ. ເອີ ຕັດໃບນັ້ນເດ້. ໂດຍ ສະ ນ້ອງຖາງເອົາຈັກນະ. ເອົາຈັກໄປຕັດຫຍ້ານະ. ແມ່ນ. ຄັນຄືໄປເຮັດວຽກຢູ່ໄທຫຍັງຊີ້ກໍເຮັດໄດ້ເນາະຫຼານເນາະ. ໄດ້. ຄົນບ້ານນອກເຮົານີ້ເຮັດໄດ້ເບິດໄດ໋ພີ່ນ້ອງເອີຍ ບໍ່ແມ່ນຫຍັງດອກ ຄືບາງຄົນເພິ່ນ ເວົ້າງ່າຍໆກໍຄືຫຼາຍຄົນທີ່ແບບວ່າ ເຂົາເຈົ້າເຫັນນ້ອງປາຍ ເວົ້າງ່າຍລາວກໍໜ້າຕາດີຫັ້ນແຫຼະໄປ ພີ່ນ້ອງໄປ ເວົ້າງ່າຍ ແຕ່ວ່າລາວມັກຜູ້ສາວ ມັກຜູ້ບ່າວໄທ ມີຄົນຄອມເມັນເດີ. ຊອກບໍ່ດີໄທເລີຍ. ເພິ່ນວ່າເພິ່ນ ເຂົາບໍ່ມັກດອກຜູ້ບ່າວລາວນະ. ເອີ ວ່າມັກຜູ້ບ່າວໄທບໍ່? ໂດຍ ລາວໄທກໍມັກເບິດແຫຼະ ຄະແນນວ່າພໍ້ຄົນທີ່ແບບວ່າເຂົາຄຸຍນຳແຫຼະ ເຂົາຖືກໃຈເຂົາ ເບິ່ງນິໄສເຮົາວ່າ ເອີ ເປັນຕາດູແລເຂົາໄດ້ ລ້ຽງດູເຂົາໄດ້ ເຂົາກໍເອົາເບິດ ມັນບໍ່ກ່ຽວ ພີ່ນ້ອງເອີຍເນາະ. ຈະເປັນຄົນໄທຄົນລາວຄືກັນ ເຊົ້າມາເຕະ ສວຍມາຕີນີ້ກໍບໍ່ມີໃຜຢາກຢູ່ນຳເຮົາໄດ໋ເນາະ ສຸກີ. ເອີ ລູກເມຍເຂົາກໍບໍ່ໄດ້ມັກຮັກຫຍັງໃດ໋ພີ່ນ້ອງເນາະ. ໜຶ່ງມາອັນດັບແລກຄືລ້ຽງດູເຂົາໄດ້ ສອງມາຄືບໍ່ຮ້າຍບໍ່ດ່າກັນ ເຂົ້າໃຈກັນ ມີແຕ່ວ່າອີ່ຫຍັງກໍຢູ່ນຳກັນໂດຍທີ່ແບບວ່າໃຫ້ອະໄພກັນນະ ມັນຈຶ່ງຢູ່ນຳກັນໄດ້. ຊັ້ນແຫຼະ ມັນຢູ່ນຳກັນບໍ່ໄດ້ ຊິເປັນຄົນຫຍັງກໍຕາມ ມີເງິນ 100 ລ້ານ 1000 ລ້ານ ກໍຢູ່ນຳກັນບໍ່ໄດ້ຄືເກົ່າ. ຄັນເຮົາມີເງິນມີທອງແລ້ວ ເຮົາໄປດູຖູກລູກດູຖູກເມຍກໍບໍ່ໄດ້ ແມ່ຍິງຄືກັນ. ໃຜຊິຢູ່ນຳເຮົາ? ແມ່ຍິງສົມມຸດວ່າລວຍກວ່າຜົວແຫຼະ ໄປດູຖູກຜົວ ຄອບຄົວເຂົາກໍຢູ່ນຳບໍ່ໄດ້ ວ່າໄປດູຖູກເຂົາ ວ່າເຈົ້າຫາເງິນບໍ່ເກັ່ງຈັ່ງຊັ້ນຈັ່ງຊີ້ ມາອາໄສກິນນຳຂ້ອຍນີ້ກໍ ໂອ້ ບໍ່ມີໃຜຢາກຢູ່ນຳເຮົາໄດ໋ພີ່ນ້ອງເອີຍ. ໜຶ່ງມາເຮົາກະຢູ່ດ້ວຍກັນດ້ວຍຄວາມຮັກຄວາມແພງກັນ ເຈັບເປັນເອັນອຸ່ນເບິ່ງແຍງກັນ ໄດ້ເບິດແຫຼະ ວ່ານັ້ນເຖາະ. ຄືສຸກີນີ້ກໍໄປກັບ ລຸງເຊື່ອວ່າບຶດຜູ້ສາວໄທມັກເຈົ້ານະຫຼາຍ ແມ່ນບໍ່ລະ? ມັນບໍ່ບຶດດອກ ຄົນທີ່ເຮົາມັກນະ ເຂົາມັກເຮົາ ເຮົາມັກເຂົາ ມັນຢູ່ທີ່ວ່າຢູ່ນຳກັນແຫຼະ ມັນຢູ່ນຳກັນໄດ້ ມັນຢູ່ນຳກັນສະບາຍໃຈ ມັນຢູ່ນຳກັນບໍ່ຜິດບໍ່ຮ້າຍກັນແຫຼະ ຖືກຕ້ອງກັນກໍຄືໂອເຄລະ ສ່ຳນັ້ນນະ. ທ່ານ ວ່າຊິຫາໝ່ອງປິດນ້ຳໃຫ້ລູກເອີຍຫາ ເພິ່ນລືມເດ້. ຮະ? ວ່າຊິຫາໝ່ອງ ນັ້ນນີ້ນ້ອງຢູ່ເຮືອນເຂົາກິນເລີຍນ້ຳ ນີ້ເຂົາບໍ່ໄດ້ຕອກ. ບາງທີນະ ບາງທີເຂົາກິນນ້ຳແລ້ວນະ. ໃຜຊິກິນອັນນີ້? ກິນແບບນີ້ກໍໂພດດອກ ງ່າຍໂພດ ເຫັນວ່າກິນນ້ຳກະເນາະ. ໂອ້ ກິນແບບນີ້ເລີຍເນາະ ເນາະ. ໂອ້ຍ ບໍ່ຢ້ານເປັນໜິ້ວເປັນຫຍັງເລີຍ ມັນ ເຄີຍເລີຍເດ້. ເຄີຍກໍຕາມ ເຫັນວ່າເຄີຍກໍໄດ້ເນາະ ຢ່າງໜ້ອຍກໍຕ້ອງກົງຕ້ອງກອງນຳໄດ້ເຮີ້ຍ. ເອົ້າ ເຂົາຊັກຊັບໄດ້ບໍ່? ເຊື່ອຢູ່ ຊັກໄດ້. ໄປປະສົກນັ້ນນັ້ນເອີຍ. ເຊື່ອ ຊິຕົກ ເຊື່ອບໍ່ຈັນ ເຊື່ອບໍ່ຈັນທີ. ເຮັດກັບເຂົ້າກັບນ້ຳສູ່ພໍ່ສູ່ແມ່ກິນ ຖືວ່າສຸດຍອດເລີຍ. ດູແລຄອບຄົວໄດ້ດີ ດີເດ້ພີ່ນ້ອງເອີຍ ສາວກົກມີລາວ. ໃສ່ແຈ່ວລຸງ. ຮະ? ແຈ່ວ ແຈ່ວ ເຂົ້າເລີຍ. ນີ້ເອີຍ ເອົາມາຕັກອັນວ່ານີ້ໃຫ້ແມ່ໄກ່ແດ່ນາງ. ກິນໄດ້ບໍ່? ໄປພຸ້ນແຫຼະ ໄປພຸ້ນແຫຼະ ໄວ້ນຳຕູ້ພໍ່. ດາວມາເລີຍ ຈະດາວມາເລີຍ ແລ້ວຈ້າງກູເດີງຍາມາ. ເອົາເກັບໄວ້ຫັ້ນແຫຼະນັ້ນນະ. ໃຊ້ຖ້ວຍຕັກໃຫ້ພໍ່ໄກ່ ໃຫ້ ໃຫ້. ພໍ່ໄກ່ລາວມາແຕ່ປ່າ ລາວເມື່ອຍເດ້ພີ່ນ້ອງ ເຮັດວຽກເຮັດງານເມື່ອຍຄັບ. ຊ່ອຍກັນທຳມາຫາກິນນະ ເຖິງວ່າຊິຢູ່ໃສກໍພໍໄດ້ຢູ່ໄດ້ກິນຢູ່. ຄັນວ່າຜົວຫາເມຍຜານ ເມຍຜານຜົວຫານີ້ກໍຢູ່ ໂອເຄ. ເປັນຕາແຊບອີ່ຫຼີ. ແຊບບໍ່ລູກ? ຖາມອີ່ຫຼີ ແຊບບໍ່? ແອມບໍ່? ນ້ຳພິກແຊບບໍ່? ແຊບ. ແມ່ໄກ່ເອີຍ ເອົານີ້ເອົາ. ເຈາະດາວເອົາກັນກະເຕັກ. ໃຊ້ພໍ່ໄກ່ໄປໃຊ້ ໃຊ້ພໍ່ໄກ່ນະ. ເຈາະດາວເອົາກະເຕັກ. ໂດຍ ຄືໃຫ້ງົວເບິ່ງເຈາະເອົາກະເຕັກ. ຄືໃຫ້ເຈາະ ນ້ອຍແລ້ວພີ່ນ້ອງເອີຍ. ຝົນມາບໍ່ໄດ້ພະບໍ່ໄດ້ຫຍັງບໍ່? ພະຢູ່ບໍ່ຝົນນະ? ພະໃສ່ຢູ່ບໍ່? ຝົນຕົກມາໜຶ່ງ ໝົດເລີຍເປກ ບາງໂພດ ຜ້າກະຈາດ. ເດືອນໜຶ່ງ ຜ້າກະຈາດບາງໂພດ. ຊື້ຜ້າບັດມາແອ້ມໃສ່ໄໝ? ເອົາຜ້າບັດມາຕອກໃສ່ ມັນຈັ່ງ ຝົນຈັ່ງບໍ່ເຂົ້າ. ບໍ່ ຜ້າບັດກໍໄດ້ ຜ້າບັດໄດ້ແມ່ໄກ່. ຮະ? ຢ້ານມັນຂາດ. ບໍ່ ຕົວໃໝ່ມັນແລ້ວ ເຮົາກໍຕັດນີ້ອອກ ແລ້ວກໍອັນນີ້ຕອກໃສ່ ມັນກໍຍັງໄຄກວ່າມັນພະເລີຍເນາະ. ແບ່ງກິນເທື່ອເນາະ. ລາວ ກອກອ່ອນກໍປາ ເດີນຳປາຈະ ຊື້ກ້ວຍ. ເອົາໄວ້ໄປໃຫ້ໄອ້ດີນຳແດ່. ໄອ້ດີຢູ່ໂຮງງານບໍ່ພໍ່? ໄອ້ດີເອີຍ ມາກິນເຂົ້າລູກລະ. ຮະ? ອີ່ຫຍັງ? ເຈົ້າກິນຫຍັງນະ ເຈົ້າຄືອີ່ມ? ກິນນ້ຳປັ່ນ. ກິນນ້ຳປັ່ນ? ຂະມັງເດີເຮີ້ຍເນາະ. ມັນລຶກ ເອົາກິນນ້ຳປັ່ນກໍອີ່ມ. ໂດຍ. ໂດຍ ສະບາຍດີ. ແບ່ງກັນ ແບ່ງກັນ. ໂດຍ ເຮັດວຽກເມື່ອຍໆ ມັນຕ້ອງກິນນີ້ແດ່ເຮີ້ຍ. ເພິ່ນ ຍັງເພິ່ນມາຊື້ກ້ວຍບໍ່? ພໍ່ໄກ່ເອີຍ ກິນເຂົ້າເດີ ກິນເຂົ້າ. ໂດຍ ສະບາຍດີ ກິນເຂົ້າໄປນາງໄປ. ກິນແລ້ວ ໂອເຄ ຈ້າແລ້ວກະຈ້າ. ອ້າຍລາວຊື້ກ້ວຍບໍ່? ເພິ່ນຂາຍເຄືອໜຶ່ງເທົ່າໃດລະ? ສຸກບໍ່? 25,000 ບໍ່? ຮະ? 20,000. ໂອ້ ທາງນີ້ກໍມາເອົາອັນວ່າ ຂົ້ວໄກ່ພີ່ນ້ອງເອີຍເນາະ ແບ່ງໃຫ້ພໍ່ໄກ່ ແລ້ວແບ່ງໃຫ້ແມ່ນ້ອງໃຈດີນຳ ແບ່ງໆກັນກິນ ພີ່ນ້ອງກັນເນາະ ຮັກແພງກັນພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີເພິ່ນເດີ ກິນເຂົ້າກິນນ້ຳກ່ອນເພິ່ນເນາະ. ໂດຍ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.